ລ້າງປູລ້າງປາ ແລ້ວກໍຕົ້ມ ແລ້ວກໍ ໂອ້ ປາ ກາບທັກທາຍສະບາຍດີ ແລະ ສະຫວັດດີ ພີ່ໆ ນ້ອງໆ ພໍ່ໆ ແມ່ໆ ທີ່ເຂົ້າຕິດຕາມຮັບຊົມ ໃຫ້ກຳລັງໃຈຊ່ອງສັນຍານລູກບ້ານນາ ໃນຂະນະນີ້. ກ່ອນອື່ນກະທຸກຄົນເອີຍ ເຂົ້າຊົມແລ້ວກໍຢ່າລືມທຸກຄົນ ຮັກແພງກັນຄືເກົ່າ ຢ່າຖິ້ມຢ່າປະ ຢ່າລະຢ່າໄລ່ທຸກຄົນເອີຍ. ຖ້າຜິດພາດປະການໃດ ຂໍໂທດຂໍອະໄພເດີທຸກຄົນເດີ. ມື້ນີ້ກໍບໍ່ໄດ້ໄປທາງໃດທຸກຄົນເອີຍ ໄປເຮັດທາງຄືເກົ່າທຸກຄົນເອີຍ ເອົາທໍ່ລົງທາງຄືເກົ່າ ຖືວ່າເປັນພາລະກິດບໍ່ທັນໄດ້ຈົບທຸກຄົນເອີຍ ຖືວ່າໄດ້ດຳເນີນຕໍ່ ດຳເນີນງານຕໍ່ທຸກຄົນເອີຍ. ຮອດແລ້ວກໍໄປທຸກຄົນເອີຍ. ລົດກຳລັງເອົາທໍ່ໄປ ປະມານນີ້. ຝົນກໍຈັກປານໃດຈະຕົກທຸກຄົນເອີຍ ຄຶ້ມຢູ່ ມືດຢູ່ ແຕ່ມືດລ້າໆ ມືດບໍ່ມີວັນຕົກ. ໃກ້ຈະເຖິງແລ້ວທຸກຄົນ. ບ້ານຂ້ອຍກັບກາວ່າກະໂລໜຶ່ງທຸກຄົນນີ້ ຫ່າງກັນ ກະບໍ່ໄກປານໃດ. ຫຼີກກະຫຼີກບໍ່ໄດ້ ລົດກະທຸກຄົນເອີຍ. ມາເຖິງແລ້ວທຸກຄົນເອີຍ. ເຖິງແລ້ວທຸກຄົນເອີຍ ເຖິງຈຸດໝາຍປາຍທາງແລ້ວບາດນີ້. ຖືວ່າບໍ່ຮອດບ່ອນທີ່ຈະເອົາທໍ່ລົງໃສ່ຮ່ອງນ້ຳເສັ້ນທາງນະທຸກຄົນເອີຍ ເປັນຈຸດສຸດທ້າຍບາດນີ້ ວ່າເສັ້ນທາງນີ້ວ່າງ່າຍຊະ. ເຖິງຈຸດໝາຍປາຍທາງແລ້ວກໍລໍຖ້າລົດກ່ອນທຸກຄົນ ລົດຍັງບໍ່ທັນໄດ້ຈົກທຸກຄົນເອີຍ ປະມານນີ້ ເຖິງຍັງເຈລະຈາທຸກຄົນເອີຍ. ມີແຕ່ລໍຖ້າກ່ອນທຸກຄົນ ບາດນີ້ ລໍຖ້າລົດມາ ອັນນັ້ນທຸກຄົນ ມາຢູ່ໃນຮົ່ມໃນເງົາກ່ອນ ລົດຍັງບໍ່ທັນໄດ້ຈົກທຸກຄົນເດ້. ອັນນີ້ລົດກໍຍັງຈອດທະເລີຢູ່ທຸກຄົນເດ້ ຍັງບໍ່ທັນໄດ້ຈົກ ລົດຈົກພຸ້ນລະ ຈັ່ງໄດ້ພາທຸກຄົນເຂົ້າໄປເບິ່ງໄປຊົມ. ຖືວ່າເປັນທໍ່ສຸດທ້າຍທຸກຄົນ ເປັນງານສຸດທ້າຍຂອງການເຮັດທາງໃນຊ່ວງນີ້ທຸກຄົນເດີ. ຖືວ່າລໍຖ້າລົດມາແລ້ວກໍເບິ່ງທຸກຄົນ ປະມານນີ້ໄດ໋. ໂອ້ ຈົນສວາຍທຸກຄົນເດີ ລົດກໍຍັງບໍ່ທັນມາທຸກຄົນເອີຍ ຈົນເມື່ອຍລໍຖ້າລະ. ຄືວ່າພາເດີນຖ້າລົດ ກໍຈົນວ່າ 10 ໂມງແລ້ວທຸກຄົນເດີ. ພໍດີຢູ່ໃນກາງບັນຍາກາດຮົ່ມໆນີ້ທຸກຄົນ ຮົ່ມໆນີ້ທຸກຄົນ ປະມານນີ້ລະ ຢູ່ໃນບັນຍາກາດກາງປ່ານີ້ທຸກຄົນເດີ ປະມານນີ້ລະ. ຖືວ່າ ຄັນວ່າສວາຍແລ້ວກໍຊິໄດ້ກັບບ້ານທຸກຄົນເດີ ກັບບ້ານເປັນຕອນແລງເປັນງ່າຍທຸກຄົນ ປະມານນີ້ເດີ. ລົດລາງເພິ່ນກໍຍັງບໍ່ທັນມາຮອດທຸກຄົນນະ ຍັງລໍຖ້າຢູ່ ປະມານນີ້ນະທຸກຄົນນະ. ລົດກໍມາແຕ່ລົດຄັນແບບວ່າຈີດ ປະມານນີ້ທຸກຄົນນະ. ຖືວ່າຍັງລົດຈົກທຸກຄົນນະ ຈົກດິນເນາະ ຈາກນັ້ນນະ ປະມານນີ້ຍັງທຸກຄົນເດີ. ມີແຕ່ຊິໄດ້ກັບບ້ານມາກິນເຂົ້າຊະກ່ອນແລ້ວທຸກຄົນ ບາດນີ້ໄດ໋. ຖືວ່າມາເຖິງເຖິງຊານແລ້ວທຸກຄົນ ບາດນີ້ ມາແຕ່ວ່າຊິ ອັນນັ້ນ ວ່າຊິເອົາທໍ່ລົງລະ ມາພັກງ່າຍກະ ພັນລະຍາກະໄປຫາຢູ່ຫາກິນທຸກຄົນເອີຍ ໄປຫາຢູ່ຫາກິນ ຖືວ່າໄປຫາປາເວີຍ. ປາ ໂອ້ ປາ ບໍ່ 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 ປາຄໍບໍ່ ປາຄໍບໍ່ເຫັນຄັກທຸກຄົນ ເບິ່ງກ່ອນ. ໂອ້ ທຸກຄົນເອີຍ ຂ້ອຍບໍ່ໄດ້ໄປທຸກຄົນ ຂ້ອຍຄາເວີຍ ເພິ່ນໄປຊ່ອນປານ້ຳແຫ້ງທຸກຄົນເອີຍ. ປາໂຕໄດ້ທຸກຄົນ ເສຍດາຍບໍ່ໄດ້ໄປທຸກຄົນເອີຍ. ຄາເວີຍ ມີແຕ່ເຮັດຢູ່ເຮັດກິນແຫຼະທຸກຄົນ ປະມານນີ້ແຫຼະນີ້ ປາຄໍ ປາຊ່ອນ ປະມານນີ້ ຊ່ອນໜອງນາທຸກຄົນ ນ້ຳແຫ້ງ. ໂຮຍບໍ່? ເອີ ໂຮຍທຸກຄົນນະ ເຂົ້າໃຈ ຖືວ່າເຮັດຢູ່ເຮັດກິນແລ້ວກໍສົງໄສອາດຈະບໍ່ໄດ້ໄປແລ້ວທຸກຄົນເດີ ໄປຕອນແລງນີ້ ເພິ່ນເຮົາມີພາລະ ເພິ່ນວ່າເນາະ. ມີແຕ່ເຮັດຢູ່ເຮັດກິນກ່ອນບາດທຸກຄົນເດີ ໄດ້ປູໄດ້ປາ ປະມານນີ້ທຸກຄົນເດີ. ແກງກິນບໍ່ ເອາະກິນກໍປະມານນີ້ລະທຸກຄົນ ມື້ນີ້ກໍໄດ້ ມີແຕ່ດັງຟືນດັງໄຟ ແລ້ວກໍຕົ້ມປູຕົ້ມປາ ກິນເຂົ້າແລ້ວກໍຊິຈົບແລ້ວທຸກຄົນ. ຄລິບນີ້ຕາມເບິ່ງເດີ ນີ້ກໍເພິ່ນຍັງໂຄ່ປາຢູ່ທຸກຄົນເດີ. ເອົາ ລໍຖ້າໂຄ່ປູໂຄ່ປາກ່ອນທຸກຄົນເອີຍ. ສ່ຳນີ້ລະບັດນີ້ ມີແຕ່ລ້າງປູລ້າງປາ ແລ້ວກໍຕົ້ມ ແລ້ວກໍກິນ ແລ້ວກໍສ່ຳນີ້ແຫຼະທຸກຄົນເດີ ປະມານນີ້ທຸກຄົນເດີ. ເຮືອນຊານບ້ານຊ່ອງຂ້ອຍກໍຄືທຸກຄົນໄດ້ເຫັນນີ້ລະ ປະມານນີ້ລະ ກໍບໍ່ມີຫຍັງຫຼາຍທຸກຄົນເດີ. ຈັກຊິແມ່ນຍາວ ຈັກຊິແມ່ນເຮືອນທຸກຄົນເດີ. ສ່ຳນີ້ທຸກຄົນເດີ ມີສ່ຳໃດກໍສ່ຳນີ້ ວ່າງ່າຍຊະ. ປະມານນີ້ຄົນ ຕົ້ມປາທຸກຄົນເດີ ປາໂຄ ພາບບໍ່ຢາກຊັດປານໃດທຸກຄົນ ຂໍໂທດຂໍອະໄພທຸກຄົນເດີ. ຖືວ່າຄລິບນີ້ກໍມານີ້ກໍຈົບແລ້ວທຸກຄົນເດີ ຈົບສ່ຳນີ້ທຸກຄົນເດີ. ກໍຊົມແລ້ວກໍຢ່າລືມທຸກຄົນ ຮັກແພງກັນຄືເກົ່າ ຢ່າຖິ້ມຢ່າປະຢ່າລ້າຍທຸກຄົນເດີ. ຖ້າຜິດພາດປະການໃດກໍຂໍໂທດຂໍອະໄພຄືເກົ່າຫັ້ນລະທຸກຄົນເດີ. ຮັກແພງຄືເກົ່າລະໄປ. ເຈີກັນຄລິບໜ້າທຸກຄົນ. ສຳລັບຄລິບນີ້ກໍຈົບໄປແລ້ວທຸກຄົນເດີ.